ມາອ່ານເນື້ອໃນບົດຮຽນເນາະ ໃຫ້ພວກຫຼານຟັງເຊົາຄູອ່ານກ່ອນຮອບທຳອິດເນາະຫຼານເນາະ. ໃຫ້ຕິດຕາມໄປນຳເດີ ຮອບທີສອງຈະໃຫ້ພວກຫຼານອ່ານນຳຫຼັງເຊົາຄູເນາະ ໜ້າທີ 221 ເດີຫຼານເດີ. ຢູ່ຕໍ່ໜ້າເຮືອນຂອງຂ້ອຍ ມີຕົ້ນມ່ວງຕົ້ນໜຶ່ງ ທີ່ມີໝາກດົກໜາ. ມື້ໜຶ່ງແມ່ຂອງຂ້ອຍໄປເຮັດວຽກບໍ່ທັນມາ, ຂ້ອຍຈຶ່ງຟ້າວລັກຂຶ້ນ ເພື່ອເອົາໝາກມ່ວງ. ພໍແຕ່ຂຶ້ນໄປຮອດ, ມົດສົ້ມກໍຫຸ້ມມາໃສ່ ແລະ ກັດໜ້າກັດຕາ, ກັດແຂນ ແລະ ກັດຂາ. ຂ້ອຍພະຍາຍາມໃຊ້ມືປັດມົດອອກ, ແຕ່ມັນກໍຫຸ້ມມາໃສ່ຫຼາຍກວ່າເກົ່າ. ຂ້ອຍຍ້າຍບາດຕີນໄປຢຽບງ່າໄມ້ໂດກ, ຂ້ອຍຈຶ່ງຕົກລົງມາ. ຂ້ອຍໄປຟື້ນໂຕຢູ່ທີ່ໂຮງໝໍ ແລະ ເຫັນແມ່ກຳລັງນັ່ງເຝົ້າຢູ່. ແມ່ບອກວ່າ ລູກຕົກຕົ້ນມ່ວງແຕ່ມື້ແລງວານນີ້, ຕໍ່ໄປລູກຢ່າຂຶ້ນອີກເດີ. ນັບແຕ່ມື້ນັ້ນມາ ເຮັດໃຫ້ຂ້ອຍຈື່ ແລະ ບໍ່ຂຶ້ນຕົ້ນໄມ້ອີກ. ເຮົາມາອ່ານນຳຫຼັງເຊົາຄູເດີ. ຢູ່ຕໍ່ໜ້າເຮືອນຂອງຂ້ອຍ ມີຕົ້ນມ່ວງຕົ້ນໜຶ່ງ ທີ່ມີໝາກດົກໜາ. ມື້ໜຶ່ງແມ່ຂອງຂ້ອຍໄປເຮັດວຽກບໍ່ທັນມາ, ຂ້ອຍຈຶ່ງຟ້າວລັກຂຶ້ນ ເພື່ອເອົາໝາກມ່ວງ. ພໍແຕ່ຂຶ້ນໄປຮອດ, ມົດສົ້ມກໍຫຸ້ມມາໃສ່ ແລະ ກັດໜ້າກັດຕາ, ກັດແຂນ ແລະ ກັດຂາ. ຂ້ອຍພະຍາຍາມໃຊ້ມືປັດມົດອອກ, ແຕ່ມັນກໍຫຸ້ມມາໃສ່ຫຼາຍກວ່າເກົ່າ. ຂ້ອຍຍ້າຍບາດຕີນໄປຢຽບງ່າໄມ້ໂດກ, ຂ້ອຍຈຶ່ງຕົກລົງມາ. ຂ້ອຍໄປຟື້ນໂຕຢູ່ທີ່ໂຮງໝໍ ແລະ ເຫັນແມ່ກຳລັງນັ່ງເຝົ້າຢູ່. ແມ່ບອກວ່າ ລູກຕົກຕົ້ນມ່ວງແຕ່ມື້ແລງວານນີ້, ຕໍ່ໄປລູກຢ່າຂຶ້ນອີກເດີ. ນັບແຕ່ມື້ນັ້ນມາ ເຮັດໃຫ້ຂ້ອຍຈື່ ແລະ ບໍ່ຂຶ້ນຕົ້ນໄມ້ອີກ. ບາດນີ້ເຮົາຈະມາອ່ານແປຄວາມໝາຍຂອງອະທິບາຍສັບເນາະ ເນາະ. ນີ້ ອະທິບາຍສັບເນາະ ກໍຄືເນາະ ເນື້ອໃນໃນບົດຫັດອ່ານເນາະ ເນາະ. ອະທິບາຍສັບ ດົກໜາ ແປວ່າເປັນໝາກຫຼາຍເນາະ. ຄຳວ່າເປັນໝາກຫຼາຍກໍຄືເນາະ ເຫັນບໍ່ ຕົ້ນໝາກມ່ວງຕົ້ນໜຶ່ງເປັນໝາກຫຼາຍໆ ແມ່ນບໍ່? ອັນນັ້ນເອີ້ນວ່າເນາະ ດົກໜາ ແປວ່າເປັນໝາກຫຼາຍເນາະ. ອັນນີ້ຟື້ນໂຕ ຟື້ນໂຕ ຮູ້ເມື່ອຄີນເນາະ. ເຫັນບໍ່ ເດັກນ້ອຍລາວຂຶ້ນຕົ້ນມ່ວງແລ້ວລາວຕົກລົງມາເນາະ ປານມື້ອື່ນເຊົ້າລາວຈຶ່ງຮູ້ເມື່ອຄີນ ແມ່ນບໍ່? ກໍຄືພວກເຮົາແມ່ນບໍ່? ຖ້ານອນຕອນແລງ ມື້ອື່ນເຊົ້າລາວຈຶ່ງຮູ້ວ່າ ບໍ່? ແມ່ນປູກເມືອງຄີງເນາະ. ໄມ້ໂດກ ແປວ່າໄມ້ແຫ້ງ, ໄມ້ແຫ້ງກໍຄືເນາະ ໄມ້ທີ່ຕາຍໄປແລ້ວ ເຮົາຮຽກວ່າໄມ້ຜຸຜຸຍເນາະ ທີ່ວ່າມັນບໍ່ແຂງແຮງເນາະ ເຮົາຢຽບໄປມັນກະຫັກເນາະ ແມ່ນໄມ້ແຫ້ງເນາະ. ຄຳຖາມ ຄຳຖາມມີຢູ່ສາມຂໍ້ເດີ ເດີ. ຂໍ້ທີໜຶ່ງ ຢູ່ຕໍ່ໜ້າເຮືອນຂອງລາວມີຕົ້ນຫຍັງ? ໃຜນ້ອຍຈື່ ຢູ່ຕໍ່ໜ້າເຮືອນຂອງລາວມີຕົ້ນຫຍັງນໍ? ມີຕົ້ນມ່ວງແມ່ນບໍ່? ມີຕົ້ນໝາກມ່ວງຕົ້ນໜຶ່ງແມ່ນບໍ່? ຂໍ້ທີສອງ ເປັນຫຍັງລາວຈຶ່ງຕົກຕົ້ນມ່ວງ? ເປັນຫຍັງລາວຈຶ່ງຕົກຕົ້ນມ່ວງ? ຍ້ອນວ່າຕີນຂອງລາວນະໄປຢຽບງ່າໄມ້ໂດກແມ່ນບໍ່? ເຮັດໃຫ້ລາວຫັ້ນຕົກລົງມາເນາະ. ຂໍ້ທີສາມ ແມ່ເວົ້າກັບລາວວ່າແນວໃດ? ແມ່ລາວເວົ້າກັບລາວວ່າເນາະ ລູກຕົກຕົ້ນມ່ວງແຕ່ມື້ແລງວານນີ້ເນາະ ຕໍ່ໄປລູກຢ່າຂຶ້ນຕົ້ນໄມ້ອີກເດີເນາະ. ແມ່ລາວເວົ້າວ່າແນວນີ້. ເປັນຈັ່ງໃດພວກຫຼານ ພໍເຂົ້າໃຈບໍ່ເນາະ? ແລ້ວເນາະ ສຳລັບວຽກມອບໝາຍ ແມ່ສາວຄູຈະໃຫ້ພວກຫຼານໄປອ່ານເນື້ອໃນບົດຮຽນເນາະ ອ່ານເນື້ອໃນບົດຮຽນແລ້ວຖ່າຍຄລິບສົ່ງໃຫ້ສາວຄູ ເຫັນບໍ່? ແລ້ວໄປຂຽນອະທິບາຍສັບ ແລ້ວກໍຕອບຄຳຖາມໃສ່ປຶ້ມຂຽນເດີ ພວກຫຼານເດີ ຂຽນໃຫ້ງາມ ເຫັນບໍ່? ຂຽນໃຫ້ງາມແລ້ວ ຖ່າຍຮູບສົ່ງໃຫ້ຄູ ເຫັນບໍ່? ຢູ່ບ້ານຢູ່ເຮືອນກໍໝັ່ນຮັກສາສຸຂະພາບ ເຫັນບໍ່? ຕັ້ງໃຈຮ່ຳໃຈຮຽນ ເຫັນບໍ່ເນາະ? ມື້ໜ້າສາວຄູຈະມີຄລິບຫຍັງມາໃຫ້ພວກຫຼານເນາະ ໃຫ້ພວກຫຼານຕິດຕາມເບິ່ງເດີເນາະ. ສຸດທ້າຍ ຂໍຄວາມຊ່ວຍເຫຼືອທ່ານຜູ້ປົກຄອງທຸກທ່ານເນາະ ຊ່ວຍຖ່າຍຮູບ ຫຼືວ່າຄລິບຕ່າງໆທີ່ຄູໄດ້ສົ່ງໃຫ້ ແລະ ຖ່າຍສົ່ງໃຫ້ຄູກວດເນາະ. ຂໍ